ສະບາຍດີເນາະ ນ້ອງຊື່ທ້າວແກ້ວຕາເນາະ ສາມາດເກັ່ງ ສາມາດຈົບຄະນິດສາດໄດ້ເນາະ ຈົບ ມ.ຕ ມາຕອນໂຮງຮຽນ ມ.ຕ ວຽງຄຳນີ້ ນັກຮຽນເກັ່ງ. ແລ້ວມີແນວຊິຖາມ ໄດ້ ລູກສີ່ເມຍສອງ. ຖາມຫຍັງກໍໄດ້ເນາະ. ມີຫຍັງຊິຖາມ 8 ເປັນ 100 ບວກກັບ 10 ບວກກັບ 10 ບວກກັບ 10 ເປັນເທົ່າໃດ? 100 ເນາະ. ຄົນຕຽມຮັບຟັງ ຕຽມຮັບຮູ້ ໜ້າຕາຜູ້ໂສມງາມ ຜູ້ນີ້ໂລດໄວ້ເລີຍ. ຫຍັງ ຫຍັງວະ ເປືອງໃສ່ ເອົາ ສະບາຍດີ. ນີ້ກໍຮູ້ສຶກດີໃຈຫຼາຍ ທາງທີມງານເຂົ້າມາສຳພາດ. ລົດໄກເນາະ ເລິກເຖິງ ສາມາດໄປໃຊ້ປະສົບການໄດ້ເນາະ ຕື່ນເຊົ້າ ຂອບໃຈເນາະ ລຸກ ເຮີ້ຍ ຜູ້ຊາຍ ຄວາມແຂງແກ່ນຂອງແວ່ນ ຂອງແວ່ນນະ ເຈັດຈະລຸລະອາລູເລ ຮູ້ສຶກວ່າດີໃຈຫຼາຍທີ່ໃຊ້ແວ່ນຕານີ້ ມັນແຈ້ງ ມັນເຫັນດີເນາະ. ນັກຂ່າວ ວ່າແລ້ວ ວ່າແລ້ວ ນັກຂ່າວດີແທ້ໆ ທຸກຄົນຖ້າໂທມາໃນສາຍ. ອັນນັ້ນເມື່ອກີ້ນີ້ເປັນຈັ່ງໃດເມື່ອກີ້ນີ້? ເຮັດແນວໃດ? ອັນນີ້ລາຍການອີ່ຫຍັງມາສຳພາດ? ລາຍການ ອັນນັ້ນ ເປັນແນວໃດ? ເຈົ້າແບບວ່າຮູ້ສຶກນ້ອຍໜ້າເສຍໃຈໜ້ອຍໜຶ່ງຄືກັນເນາະ ທີ່ວ່າແບບເກີດມາບໍ່ພ້ອມກັນເນາະ. ມັນອາດຈະເປັນຕາມເພາະວ່າເຈົ້າເປັນຄົນມີກ້ອງ ເພິ່ນເຫັນວ່າເຈົ້າບໍ່ມີກ້ອງ. ເຈົ້າຮູ້ສຶກແນວໃດທີ່ໄດ້ຕຳແໜ່ງນັກຂ່າວ? ດຽວຕໍ່ ເປັນຫຍັງເຈົ້າຈຶ່ງຄິດວ່າໄດ້ຮັບຕຳແໜ່ງ ໜ່ວຍໜຶ່ງຂອງພວກເຮົາເນາະ ໃຫ້ມາເຂົ້າຢູ່ດຽວນີ້ ເພາະວ່າຂະນະນີ້ອາຈານເພິ່ນກຳລັງກວດກາແລ້ວ. ເອົາ ເຊີນເລີຍເນາະ.